ນີ້ຄືສາເຫດວ່າເປັນຫຍັງເຮົາຕ້ອງຕັດຍອດມັນເນາະ. ສາເຫດທີ່ເຮົາຕັດຍອດມັນກໍເພື່ອວ່າໃຫ້ມັນແຕກຍອດໃໝ່ ແລ້ວກໍໄດ້ຊົງພຸ່ມທີ່ສວຍງາມ. ນີ້ແມ່ນຕົ້ນທີ່ເຮົາຕັດຊຸດກ່ອນເນາະ, ຕອນນີ້ຍອດມັນໂປ່ງໃຫຍ່ງາມເລີຍເນາະທຸກຄົນເນາະ. ມັນກໍຊິບໍ່ສູງບໍ່ຫ້ຽວ ແລ້ວກໍຊິເປັນຊົງພຸ່ມງາມເນາະ ບາດມັນໃຫຍ່ເນາະທຸກຄົນ. ຖ້າວ່າເຮົາບໍ່ຕັດ ຫຼືວ່າຈົ່ງໄວ້ໃຫ້ມັນສູງຕາມທຳມະຊາດຫັ້ນ ບາງຕົ້ນກໍຊິເປັນຊົງພຸ່ມງາມ ແຕ່ວ່າບາງຕົ້ນກໍຊິເປັນຊົງພຸ່ມບໍ່ງາມເນາະທຸກຄົນເນາະ. ຫຼັງຈາກທີ່ໄດ້ນ້ຳ ເຮົາມາຫົດນ້ຳສາມສີ່ຄັ້ງເນາະ. ຍາມແລ້ງນີ້ເຮົາມາຫົດນ້ຳສາມສີ່ຄັ້ງ. ດົນໆເຮົາຫົດເທື່ອໜຶ່ງເນາະ ແຕ່ວ່າບໍ່ໄດ້ຫົດຕະຫຼອດ. ປະມານອາທິດໜຶ່ງເຮົາຈຶ່ງໄດ້ຫົດເທື່ອໜຶ່ງ ເພາະວ່າເຮົາຄາລົກມັນ ເຮົາບໍ່ໄດ້ຫົດຕະຫຼອດເລີຍ. ສາເຫດທີ່ເຮົາຕັດຍອດມັນກໍຍ້ອນວ່າຢາກໃຫ້ມັນໄດ້ຊົງພຸ່ມທີ່ສວຍງາມເນາະ, ໃຫ້ມັນແຕກຍອດໃໝ່ ແລ້ວກໍໄດ້ຊົງພຸ່ມທີ່ສວຍງາມ. ຖ້າວ່າເຮົາບໍ່ຕັດແຕ່ງກິ່ງງ່າມັນຕັ້ງແຕ່ຍັງນ້ອຍ ມັນກໍຊິສູງຫ້ຽວແບບນີ້ເລີຍທຸກຄົນ. ກໍຄືຕົ້ນໂຕນີ້ນີ້ ເຮົາຊິຕັດແຕ່ງກິ່ງງ່າມັນອີກເນາະ. ເຮົາຈະຕັດພຽງໂຕນີ້ ແລ້ວກໍໂຕນີ້ ເພື່ອວ່າໃຫ້ມັນໂປ່ງແຕກຍອດຂຶ້ນມາເປັນຊົງພຸ່ມ ມີຫຼາຍໆງ່າ ແຍກອອກຫຼາຍໆງ່າເນາະ. ຖ້າວ່າເຮົາບໍ່ຕັດ ເຮົາປະຊື່ຂຶ້ນແຕ່ຊີ້ເລີຍເນາະ ມັນກໍຊິສູງຂຶ້ນມາ ມີງ່າສູງຢູ່ເທິງພີ້ເລີຍ. ມັນຊິເຮັດໃຫ້ລຳຕົ້ນມັນຫ້ຽວເນາະ. ບາດເວລາງ່າຊຸມນີ້ມັນໃຫຍ່ ມັນເປັນຊົງພຸ່ມແລ້ວມັນໜັກເນາະ, ມັນໜັກແລ້ວບາດນີ້ ເວລາມີລົມພັດລົມຫຍັງຫັ້ນ ມັນສາມາດຫັກໄດ້ເນາະ ຄືບ່ອນນີ້. ແຕ່ຖ້າວ່າເຮົາຕັດແຕ່ງບ່ອນນີ້ກັບບ່ອນນີ້ ຍອດມັນກໍຊິໂປ່ງມາທາງນີ້ເລີຍເນາະທຸກຄົນ. ຍອດມັນກໍຊິໂປ່ງພຽງນີ້ ແລະເຮັດໃຫ້ມັນເປັນຊົງພຸ່ມງາມ ແລ້ວກໍແຂງແຮງ ເວລາຖືກລົມຖືກຝົນກໍງ່າມັນຊິບໍ່ຫັກເນາະທຸກຄົນເນາະ. ຕົ້ນໂຕນີ້ເຮົາກຳລັງຕັດຍອດມັນເນາະ, ຫາກໍພວມຈໍອອກມາ ບໍ່ທັນແຕກເນາະ, ມັນຍັງຈີໆເລີຍຢູ່. ກໍຄືສູງຂຶ້ນມາຈາກດິນ ມັນກໍມີງ່າສັ້ນໜຶ່ງແລ້ວເນາະ, ມັນຂຶ້ນມາອີກ ເຮົາກໍເລີຍຕັດມັນອອກອີກ ເພື່ອວ່າບໍ່ໃຫ້ມັນສູງເກີນໄປຫັ້ນນະ. ແລ້ວເຮົາກໍຕັດຍອດມັນອອກ ໃຫ້ມັນແຕກຍອດໃໝ່, ມັນກໍຊິໄດ້ສັ້ນໜຶ່ງ ແລະອີກສັ້ນໜຶ່ງຂຶ້ນໄປເນາະ. ສ່ວນຊຸມນີ້ນີ້ກຳລັງແຕກຍອດເລີຍ ຊຸມນີ້ກໍຖືວ່າເປັນຊົງພຸ່ມສວຍງາມຢູ່ເນາະທຸກຄົນເນາະ. ແຕ່ວ່າລັກສະນະແບບນີ້ມັນຢາກຂາດນ້ຳແດ່ໜ້ອຍໜຶ່ງ ເພາະວ່າເຮົາຫົດນ້ຳມັນບໍ່ໄດ້ເນາະ. ດົນໆເຮົາມາຫົດເທື່ອ ເພາະວ່າເຮົາບໍ່ມີລະບົບນ້ຳເນາະ, ສາມສີ່ມື້ ບາງທີກໍອາທິດໜຶ່ງຈັ່ງໄດ້ມາຫົດເນາະ. ກຳລັງແຕກຍອດ ຂຽວງາມເລີຍທຸກຄົນ, ຍອດກຳລັງໂປ່ງ. ສຳລັບຕົ້ນເງາະທີ່ບໍ່ມີລະບົບນ້ຳສ່ຳນີ້ກໍຖືວ່າໂອເຄຢູ່ເນາະທຸກຄົນເນາະ, ຖືວ່າໃຫຍ່ ໃຫຍ່ພໍສົມຄວນຢູ່ເນາະ. ຖ້າມີລະບົບນ້ຳມັນແຮ່ງຊິໃຫຍ່ກວ່ານີ້ອີກ. ເຮົາອາໄສຍາມຝົນເອົາເນາະ, ໃສ່ປຸ໋ຍໃສ່ຫຍັງຍາມຝົນເອົາ. ຕົ້ນນີ້ກໍເປັນອຸ່ມໃຫຍ່ສູງເຕີບເນາະທຸກຄົນເນາະ. ມື້ນີ້ເຮົາກໍອອກມາຫົດນ້ຳຄືເກົ່າ. ເຮົາຫົດນ້ຳຈາກແທງລົງມາເນາະ, ຕໍ່ລົງມາໃສ່ຕົ້ນມັນ. ແຕ່ວ່າມື້ນີ້ຫັ້ນພິເສດກວ່າຊຸດກ່ອນເນາະ, ຊຸດກ່ອນເຮົາຈະແລະ ເຮົາຈະຕໍ່ທໍ່ສາຍດຽວລົງມາ, ແຕ່ວ່າຊຸດນີ້ເຮົາຕໍ່ສອງທໍ່ເນາະ. ກໍຄືສ່ວນນັ້ນ ອີ່ພໍ່ລາວໄປຫົດສ່ວນໂຕນັ້ນ, ສ່ວນເຮົາຫົດທໍ່ໂຕນີ້ເນາະ, ມັນກໍຊິໄວກວ່າເກົ່າ ແລ້ວກໍຫົດນ້ຳແລ້ວໄວກວ່າເກົ່າ ແລ້ວກໍໄດ້ຫຼາຍກວ່າເກົ່າເນາະ. ຫົດສອງຄົນພ້ອມກັນເນາະ. ໂຕນີ້ແມ່ນເຮົາຖືທໍ່ໂຕນີ້, ສ່ວນຢູ່ຫັ້ນແມ່ນອີ່ພໍ່ລາວຖືເນາະ. ສອງທໍ່ກະຊິປະຢັດເວລາແດ່, ຈາກທີ່ວ່າແທ່ງໜຶ່ງຫັ້ນ ຊາມຊິແລ້ວແທ່ງໜຶ່ງຫັ້ນເນາະ, ໃຊ້ເວລາດົນເຕີບ, ແຕ່ວ່າຊຸດນີ້ນີ້ໃຊ້ເວລາບໍ່ດົນປານໃດເນາະ, ຫົດແລ້ວໄວ. ຕົ້ນນີ້ເປັນຕົ້ນທີ່ວ່າເຮົາບໍ່ໄດ້ຕັດແຕ່ງ ບໍ່ໄດ້ຕັດຍອດຕັ້ງແຕ່ຍັງນ້ອຍໆເນາະ, ມັນຊິເຮັດໃຫ້ມັນສູງຫ້ຽວຂຶ້ນມາ ແລ້ວມັນຈັ່ງຊິແຕກງ່າເນາະ. ໂຕນີ້ສູງຂຶ້ນມາຈາກພື້ນນີ້ປະມານແມັດໜຶ່ງ, ແຕ່ກໍບໍ່ສູງປານໃດເນາະ, ກໍຖືວ່າບໍ່ສູງປານໃດ ກໍໄດ້ຢູ່ສ່ຳນີ້. ແຕ່ວ່າຕົ້ນທີ່ວ່າເຮົາຕັດແຕ່ງແຕ່ຍັງນ້ອຍ ເປັນຊົງພຸ່ມແຕ່ຍັງນ້ອຍ, ເຮົາຊິພາທຸກຄົນໄປເບິ່ງເນາະ, ກໍຄືຕົ້ນນັ້ນ. ໄປເບິ່ງນຳກັນວ່າເປັນຊົງພຸ່ມສວຍງາມ. ຖ້າມັນໃຫຍ່ຂຶ້ນມາແລ້ວ ມັນກໍຊິເປັນຊົງພຸ່ມສວຍງາມເລີຍທຸກຄົນ. ນີ້ເລີຍທຸກຄົນ, ເປັນຊົງພຸ່ມທີ່ວ່າສວຍງາມ, ແຕ່ວ່າໃບຫຼົ່ນຂາດນ້ຳແດ່ໜ້ອຍໜຶ່ງເນາະ. ຕື່ມກໍລົມພາຍຸເຂົ້າ ເຮັດໃຫ້ໃບມັນຫຼົ່ນ. ປີກາຍກໍຫຼົ່ນຄືກັນ. ຈາກຂີ້ດິນຂຶ້ນມານີ້ກໍເປັນຊົງພຸ່ມເລີຍເນາະ, ເປັນຊົງພຸ່ມອອກມາສາມງ່າ ຄືນີ້ ຖືວ່າສວຍ ສວຍງາມເນາະ. ແລ້ວກໍເປັນຊົງພຸ່ມ ຖ້າວ່າມັນໃຫຍ່ ເຮົາຈັ່ງຕັດແຕ່ງມາອີກເທື່ອໜຶ່ງ, ແຕ່ວ່າຕອນນີ້ມັນຍັງນ້ອຍ ແລ້ວກໍອີກຢ່າງກໍເປັນຊ່ວງຍາມແລ້ງເນາະ, ຖ້າວ່າເປັນຊ່ວງຍາມຝົນນີ້ ເຮົາຊິຕັດແຕ່ງມັນຫຼາຍໆຕົ້ນຢູ່. ເປັນຊ່ວງຍາມແລ້ງ ຖ້າວ່າເຮົາຕັດມັນ ຕົ້ນມັນນ້ອຍ ຢ້ານມັນຕາຍເນາະທຸກຄົນເນາະ. ນີ້ກໍສວຍງາມເລີຍທຸກຄົນ. ທາງລຸ່ມນີ້ເຮົາຈະໃສ່ເຟືອງ ເວລາເຮົາຫົດນ້ຳເນາະ ມັນຈະປົກຄຸມເພື່ອວ່າບໍ່ໃຫ້ດິນແຫ້ງໄວ ເຮັດໃຫ້ມັນຊຸ່ມດົນໆເນາະ ຊຳເຮົາໄດ້ມາຫົດ ຊຳເຮົາໄດ້ມີເວລາຫົດ. ກຳລັງກຽມຊິແຕກຍອດ. ສວຍງາມເລີຍທຸກຄົນ. ກໍຄືເກົ່າ ວິທີຫົດເຮົາກໍຄືຂົນນ້ຳມາເນາະ ສູບນ້ຳຂຶ້ນໃສ່ແທັງ ແລ້ວກໍແກ່ຂຶ້ນມາຫົດຕາມຮ່ອງມັນແຕ່ລະຮ່ອງ. ແຕ່ວ່າມື້ນີ້ເຮົາແກ່ສອງທໍ່ຫົດ ທໍ່ໂຕນັ້ນກັບທໍ່ໂຕນັ້ນເນາະ ຫົດສອງຄົນ. ແຕ່ລະເທື່ອເຮົາຈະຫົດທໍ່ດຽວ ຊຳແລ້ວ ຊຳໝົດໃນແທັງນີ້ ມັນກໍໃຊ້ເວລາດົນເນາະທຸກຄົນເນາະ. ແຕ່ວ່າເຮົາໃຊ້ສອງທໍ່ມື້ນີ້ ມັນກໍຊິໃຊ້ເວລາໄວກວ່າທໍ່ດຽວເນາະທຸກຄົນ ແລ້ວກໍປະຢັດເວລາເຮົາອີກ. ຈາກແຕ່ເກົ່າຫົດ 3 ມື້ແລ້ວເນາະ ແຕ່ວ່າມື້ນີ້ກໍຄາດວ່າໜ້າຈະ 2 ມື້. ທໍ່ທີ່ເຮົາຫົດກໍເປັນສອງທໍ່ອອກມາເລີຍເນາະ ອອກຈາກແທັງສອງທໍ່. ຊຸດກ່ອນຫັ້ນເປັນທໍ່ດຽວອອກມາ ຊຳເຮົາຫົດແລ້ວມັນກໍໃຊ້ເວລາດົນເນາະ. ແຕ່ວ່າມື້ນີ້ເຮົາໃຊ້ສອງທໍ່ ກໍຄືເຮົາທໍ່ໜຶ່ງ ແລ້ວກໍພໍ່ລາວຫົດທໍ່ໜຶ່ງເນາະ ແບ່ງກັນໄປຫົດຄົນລະຕົ້ນ ຄົນລະຕົ້ນ ມັນກໍຊິໄວກວ່າເກົ່າ ແລ້ວກໍປະຢັດເວລາກວ່າເກົ່າເນາະ. ເຮົາກໍໃສ່ນີ້ແຫຼະ ເສດທໍ່ ເສດທໍ່ແລ້ວກໍມາຕໍ່. ນີ້ກໍທໍ່ໂຕນີ້ກໍຊື້ໃໝ່ ທໍ່ໂຕນີ້ກໍເປັນທໍ່ເກົ່າ ເອົາມາປະຍຸກໃສ່ເອົາທຸກຄົນ. ນີ້ທີ່ວ່າເຮົາບໍ່ໄດ້ຕັດແຕ່ງຍອດມັນແຕ່ຕອນຍັງນ້ອຍເນາະ ມັນສູງແຕ່ນີ້ ຫາງ່າມັນນີ້ປະມານແມັດໜຶ່ງ ເພື່ອວ່າມັນຊິໃຫຍ່ຂຶ້ນໄປອີກ ມັນກໍຊິສູງຂຶ້ນໄປອີກໜ້ອຍໜຶ່ງເນາະ. ຖ້າວ່າເຮົາຕັດແຕ່ງມັນພຽງ ໜ້າຈະພຽງນີ້ພໍດີງາມ ເພື່ອວ່າມັນໃຫຍ່ແລ້ວມັນສູງຂຶ້ນໄປອີກ. ແຕ່ກໍບໍ່ສູງປານໃດເນາະ ຕົ້ນໂຕນີ້ເນາະ ເຮົາກໍຊິປະມັນເລີຍ. ສ່ວນຕົ້ນໂຕນັ້ນເປັນຊົງພຸ່ມທີ່ວ່າສວຍງາມ ທີ່ວ່າເຮົາຖ່າຍໃຫ້ເບິ່ງເມື່ອກີ້ນີ້ເນາະທຸກຄົນເນາະ. ແລະ ຫຼັງຈາກແລ້ວແຖວໂຕນີ້ສອງແຖວນີ້ ຫຼັງຈາກແລ້ວແຖວໂຕນີ້ສອງແຖວ ເຮົາກໍຊິມາຫົດແຖວໂຕນີ້ ແຖວໂຕນີ້ກັບແຖວໂຕນັ້ນ ຍ້າຍໄປເລີຍ. ເຮົາກໍຊິເອົາລົດມາແລ່ນນຳຮ່ອງມັນ ແລ້ວກໍເອົາທໍ່ໂຕນີ້ຍ້າຍເອົາມາຫົດຄົນລະແຖວ. ນີ້ແຖວໜຶ່ງ ນີ້ແຖວໜຶ່ງ. ຕົ້ນນີ້ເປັນຕົ້ນທີ່ວ່າເປັນຊົງພຸ່ມສວຍງາມເລີຍທຸກຄົນ ເພາະວ່າຕອນຍັງນ້ອຍມັນແຕ່ງກິ່ງແຕ່ງງ່າມັນແດ່ ແລ້ວກະມັນແຕກຍອດສວຍງາມເລີຍ. ອາຍຸກໍຊິປະມານ 2 ປີປາຍເນາະທຸກຄົນເນາະ ບໍ່ທັນຮອດ 3 ປີ ແຕ່ວ່າໄດ້ຊົງພຸ່ມສ່ຳນີ້ກໍຖືວ່າສວຍງາມຢູ່ເນາະ. ຕອນນີ້ເຮົາກໍຄືເອົານ້ຳມາຫົດຄືເກົ່າ. ຊ່ວງຍາມແລ້ງເປັນຊ່ວງທີ່ຂາດນ້ຳເນາະ ເຮົາຫົດນ້ຳກໍຫົດບໍ່ໄດ້ ເຮົາຫົດທິດລະເທື່ອ ຫົດກໍບໍ່ໄດ້ຫົດຫຼາຍເນາະທຸກຄົນເນາະ ເພາະວ່າເຮົາບໍ່ມີລະບົບນ້ຳດີໆຫັ້ນນະ. ຕອນນີ້ກຳລັງແຕກຍອດ ກຳລັງແຕກຍອດ ກຳລັງຈໍດອກຈໍຍອດ ບາງຕົ້ນກຳລັງຈໍດອກກໍມີທຸກຄົນ ແຕ່ວ່າເຮົາບໍ່ໄດ້ຫວັງເອົາໝາກມັນດອກປີນີ້ ເຮົາຊິດູແລໃຫ້ຕົ້ນມັນສົມບູນກ່ອນ ຈັ່ງຊິໄວ້ເອົາໝາກມັນ. ນີ້ຄືເຮົາມາຖ່າຍໃຫ້ເບິ່ງວ່າຕົ້ນທີ່ວ່າເປັນຊົງພຸ່ມສວຍງາມນີ້ ມັນຊິປະມານນີ້ເລີຍທຸກຄົນ. ຄືຕົ້ນໂຕນີ້ເຮົາບໍ່ໄດ້ຕັດແຕ່ງກິ່ງມັນແຕ່ຍັງນ້ອຍເນາະທຸກຄົນເນາະ ມັນເຮັດໃຫ້ມັນສູງຫ້ຽວ ແລ້ວກະຍອງໆໄປບໍ່ງາມເນາະທຸກຄົນເນາະ. ກຳລັງແຕກຍອດຂຽວຢູ່ ແຕ່ວ່າເສຍດາຍທີ່ວ່າຕົ້ນມັນ ເຮົາບໍ່ໄດ້ແຕ່ງກິ່ງແຕ່ງງ່າແຕ່ຍັງນ້ອຍໆເນາະທຸກຄົນເນາະ. ມັນຊິເຮັດໃຫ້ມັນສູງຂຶ້ນໄປເທິງ ຕົ້ນມັນກະຫ່ຽວຂຶ້ນມາຊີ້ເລີຍ. ຖ້າວ່າເຂົ້າລະດູຝົນ ເຮົາຊິຕັດພຽງນີ້ເນາະ ໃຫ້ມັນເປັນຊົງພຸ່ມ ເອົາຊຸມນ້ອຍໆໄວ້ ຕົວໃຫຍ່ປະ. ຖ້າເຮົາປະໄວ້ຂຶ້ນເລີຍ ບັດເວລາມັນແຕກຊົງພຸ່ມຢູ່ເທິງຫັ້ນ ຍາມມີລົມພັດລົມຫຍັງແຮງຫັ້ນ ມັນຊິເຮັດໃຫ້ມັນຫັກໄດ້. ແຕ່ວ່າຮອດຍາມຝົນເຮົາຈັ່ງຊິຕັດເນາະ. ຊ່ວງນີ້ເປັນຊ່ວງຍາມແລ້ງ ເຮົາບໍ່ທັນຟ້າວຕັດ ເພາະວ່າເຮົາໃຫ້ນ້ຳບໍ່ພໍເນາະ ບຳລຸງປຸ໋ຍ ບຳລຸງຝຸ່ນບໍ່ພໍ ກໍເລີຍວ່າຊິປະໄວ້ຕັດຍາມຝົນ. ຕົ້ນນີ້ກໍເປັນອີກຕົ້ນໜຶ່ງທີ່ວ່າບໍ່ໄດ້ຕັດແຕ່ງກິ່ງ ແຕ່ມັນຍັງນ້ອຍເນາະທຸກຄົນເນາະ. ເບິ່ງຕິພຸ້ນ ລັກສະນະລຳຕົ້ນສູງຫ່ຽວ ບໍ່ມີງ່າ ບໍ່ມີພຸ່ມ ໄປເປັນງ່າຢູ່ເທິງພຸ້ນເນາະ. ຊ່ວງເຮົາປູກຫັ້ນ ເຮົາປູກໃນສວນມັນແດ່ ແລະເຮັດໃຫ້ມັນມັນອືບມັນຫົ່ມ ແລະເຮັດໃຫ້ມັນສູງເນາະທຸກຄົນ. ແລະເຮົາກໍບໍ່ມີເວລາມາຕັດແຕ່ງກິ່ງມັນແດ່. ຕົ້ນທີ່ມັນສົມບູນເນາະທຸກຄົນເນາະ 2 ປີເຄິ່ງ 2 ປີ ແຕ່ວ່າບໍ່ທັນໄດ້ 3 ປີເນາະ. ຕອນນີ້ກຳລັງແທງດອກແລ້ວ ແຕ່ວ່າປີກາຍກໍແທງດອກຄືກັນ ແຕ່ວ່າເຮົາກໍບໍ່ໄດ້ຫວັງຜົນວ່າຊິເອົາດອກເອົາໝາກມັນດອກເນາະ. ຖ້າມັນຕິດເຮົາກໍເອົາ ຖ້າບໍ່ຕິດແລ້ວກໍບໍ່ເປັນຫຍັງເນາະ ເພາະວ່າຕົ້ນມັນບໍ່ທັນໃຫຍ່ປານໃດ. ແທງດອກອອກມາ ປີກາຍກໍແທງດອກອອກຄືກັນເນາະ ແຕ່ວ່າເຮົາຕັດຖິ້ມໝົດ ເຮົາບໍ່ໄດ້ຈົ່ງໄວ້ ເພາະວ່າຕົ້ນມັນຍັງນ້ອຍ. ຍາມແລ້ງ ຕົ້ນເງາະທີ່ບໍ່ມີລະບົບນ້ຳ ແຕ່ກໍຍັງມີຍອດປົ່ງຂຶ້ນມາຢູ່ເນາະທຸກຄົນເນາະ. ກໍຖືວ່າຂາດນ້ຳຢູ່ ແຕ່ວ່າບໍ່ຕາຍເນາະທຸກຄົນເນາະ. ຍາມແລ້ງກໍຊິປະມານນີ້ ໜ້າດິນກໍຊິແຫ້ງແລ້ງເລີຍ. ກໍຄືຕົ້ນນັ້ນກໍໃຫຍ່ຢູ່ ຕົ້ນນີ້ກໍໃຫຍ່ຢູ່. ຕົ້ນນີ້ ນີ້ເດ້ ຕົ້ນນີ້ກໍໃຫຍ່ສົມຄວນເນາະ. ທາງນັ້ນກໍຍັງຫົດນ້ຳຢູ່ເນາະ ແກ່ທໍ່ຫົດນ້ຳຢູ່ ກຽມຊິແທງຍອດໃໝ່. ຖືວ່າສວຍງາມເຕີບເນາະທຸກຄົນເນາະ. ແຖວຕົ້ນເງາະໂຕນີ້ກໍຊິປູກຕາມຮ່ອງກົກກ້ວຍເລີຍ. ຖ້າວ່າເຮົາມີເວລາ ເຮົາຊິຕັດອອກໝົດເລີຍເນາະກົກກ້ວຍ ແຕ່ວ່າເຮົາບໍ່ທັນມີເວລາຕອນນີ້ ເພາະວ່າຄາຫຼົກເປືອກຫຼົກມັນແດ່. ຕົ້ນທີ່ສົມບູນກໍຊິປະມານນີ້ເນາະ ເປັນຊົງພຸ່ມແບບນີ້ເລີຍ. ແລ້ວກໍຕົ້ນໂຕນັ້ນ ກໍຖືວ່າສົມບູນ ແລ້ວກໍສວຍງາມເນາະ. ຕົ້ນອາຍຸ 2 ປີເຄິ່ງຫາ ບໍ່ທັນຮອດ 3 ປີເນາະ 2 ປີເຄິ່ງ 2 ປີປາຍນີ້ແຫຼະ ແຕ່ວ່າບໍ່ທັນຮອດ 3 ປີ. ຄືຕົ້ນໃດທີ່ວ່າມັນສົມບູນ ທີ່ວ່າມັນບໍ່ອືບມັນເນາະ ເພາະວ່າເຮົາປູກມັນທາງຂ້າງເດ້ ປູກມັນແຊມຂ້າງມັນ. ຖ້າວ່າມັນມັນອືບ ມັນເຮັດໃຫ້ມັນສູງຫ່ຽວຂຶ້ນເທິງ ມັນຈະບໍ່ເປັນຊົງພຸ່ມເນາະ. ແຕ່ວ່າໂຕນີ້ສົມບູນຢູ່. ຍາມແລ້ງກໍຊິປະມານນີ້ເນາະ. ເຮົາຊິປູກປົນກັນ ມີເງາະແດ່ ມີແຖວນີ້ເປັນແຖວເງາະ ແຖວນີ້ເປັນແຖວກ້ວຍເນາະ. ແຕ່ວ່າຖ້າມີເວລາ ເຮົາຊິຕັດອອກໝົດແຫຼະກ້ວຍ ເຮົາຊິບໍ່ຈົ່ງໄວ້ ເຮົາຊິປູກແຕ່ມັນກັບຕົ້ນເງາະນີ້ແຫຼະ. ແຖວກ້ວຍເຮົາຊິຂົນອອກ ແລ້ວກໍໄຖປູກມັນເນາະ.